ຖ້າເຮົາຊິເຂົ້າມາທຳງານຢູ່ໃນເມືອງໄທຢູ່ແລ້ວນີ້ ເຮົາບໍ່ຄວນທີ່ຈະນຳສິ່ງທີ່ມັນຜິດກົດໝາຍ ຫຼືວ່ານຳສິ່ງທີ່ເພິ່ນຕ້ອງຫ້າມເນາະ ຢ່າງເຊັ່ນແບບວ່າ ມີຫຍັງ ເວົ້າງ່າຍໆ ກໍຄືສິ່ງທີ່ມັນຜິດກົດໝາຍ ຫຼືວ່າສິ່ງທີ່ເພິ່ນຫ້າມນຳເຂົ້າປະເທດເພິ່ນ ຫຼືວ່າອີ່ຫຍັງກໍຕາມເນາະ ທີ່ມັນເປັນສິ່ງທີ່ຜິດກົດໝາຍນີ້ ເຮົາກໍບໍ່ຄວນທີ່ຈະນຳເຂົ້າມາ ຫຼືວ່າບໍ່ຄວນທີ່ຈະລັກລອບເຂົ້າມາເນາະ. ກະອັນນີ້ກໍຝາກເຕືອນພີ່ໆນ້ອງໆທີ່ກຳລັງຫຼົງຜິດເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວເນາະ, ພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດກະທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນ. ມື້ນີ້ມາພົບພໍ້ກັບປອບເປ້ Channel ພີ່ນ້ອງເອີຍ ຄືເກົ່າຄືເດີມເນາະ. ເພີ່ມເຕີມກະມີທັງເລື່ອງທີ່ມີສາລະ ແລະ ບໍ່ມີສາລະເນາະ ທີ່ຈະມາເລົ່າມາເວົ້າມາໂອ້ລົມ ມາເວົ້ານົວຫົວມ່ວນນຳພໍ່ແມ່ພີ່ນ້ອງປ້ອງປາຍອີກເຊັ່ນເກົ່າເຊັ່ນເຄີຍເນາະ. ຫຼັງຈາກທີ່ຫາຍໜ້າຫາຍຕາກັນໄປເຫິງເນາະ ກະບໍ່ມີເວລາມາຖ່າຍຄລິບພີ່ນ້ອງເອີຍ. ກະຊ່ວງນີ້ກະຍາກນຳວຽກນຳງານແດ່ເນາະ, ກະຫຼາຍຄົນກະຖາມມາວ່າ ປອບເປ້ ຊ່ວງນີ້ຄືບໍ່ເຫັນລົງຄລິບເນາະ ຫຼືວ່າປອບເປ້ຢາກເຮັດຄລິບແລ້ວບໍ່ເນາະ ຄືຫ່າງຫາຍຈາກການອັບຄລິບລົງເນາະ. ກະຊ່ວງນີ້ກະຍາກນຳວຽກນຳງານເນາະ ເພາະວ່າລຸຍນຳວຽກນຳງານອັນເປັນຫຼັກເນາະ. ກະເຮັດຄືເກົ່ານີ້ແຫຼະ ເຮັດຄລິບຄືເກົ່າ ແຕ່ວ່າບໍ່ຄ່ອຍມີເວລາມາອັດຄລິບລົງຊື່ໆເນາະ. ກ່ອນອື່ນກະຝາກພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວເນາະ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດ ອີ່ຫຍັງໂນ່ນນີ້ນັ້ນ ທີ່ເຫັນຄລິບຂອງປອບເປ້ ກະຝາກໃຫ້ກຳລັງໃຈຄົນລະໜຶ່ງໄລ ໜຶ່ງກຳລັງໃຈເນາະ, ຄອມເມັນພູດຄຸຍທັກທາຍເນາະ, ເວົ້ານົວຫົວມ່ວນກັນອີກເຊັ່ນເກົ່າເຊັ່ນເຄີຍເນາະ. ກະເຮັດຄືເກົ່າເນາະ ເຮັດຄືເກົ່າ ແຕ່ວ່າບໍ່ຄ່ອຍມີເວລາມາຖ່າຍຄລິບຊື່ໆເນາະ. ມື້ນີ້ມາພົບພໍ້ກັບປອບເປ້ກະເປັນເສົາວັນຢຸດເນາະພີ່ນ້ອງເນາະ, ເປັນວັນຢຸດຂອງໃຜຫຼາຍໆຄົນນີ້ແຫຼະພີ່ນ້ອງເອີຍ. ກະຕອນນີ້ກະຄຶ້ມຟ້າຄຶ້ມຝົນນະພີ່ນ້ອງ, ອາກາດປ່ຽນແປງເນາະ, ຊ່ວງນີ້ກະບໍ່ຄ່ອຍສະບາຍດຸເນາະ, ດຽວອາກາດກະຮ້ອນ ດຽວອາກາດກະໜາວເນາະ. ເຮົາເຮັດງານກະ ຮ່າງກາຍເຮົາກະປັບຕົວບໍ່ທັນເນາະ. ປອບເປ້ກະເພິ່ງຈະຫາຍຈາກອັນໄຂ້ ຈາກອັນບໍ່ສະບາຍບໍ່ກີ່ມື້ເອງເນາະ, ເປັນໆຫາຍໆເນາະ ເພາະວ່າອາກາດປ່ຽນແປງດຸພີ່ນ້ອງເອີຍ. ເຂົ້າເລື່ອງກັນເລີຍເນາະພີ່ນ້ອງເນາະ. ມື້ນີ້ກະຊິມາເວົ້າເລັກໆນ້ອຍໆເນາະ, ມາເຕືອນພີ່ໆນ້ອງໆ ຫຼືວ່າມາເຕືອນຄົນບ້ານດຽວ ຄົນບ້ານເຮົານີ້ແຫຼະເນາະ ທີ່ປອບເປ້ໄປເຫັນຄລິບຄລິບໜຶ່ງເນາະ ທີ່ມີອັນສາວລາວເນາະ, ສາວລາວທາງບ້ານອັນປອບເປ້ນັ້ນແຫຼະ ແຕ່ວ່າເປັນຄົນແຂວງດຽວກັນເນາະ, ແຂວງດຽວກັນທີ່ເພິ່ນກະທຳຜິດເນາະ, ກະທຳຜິດທາງດ້ານແບບວ່ານຳສິ່ງເສບຕິດເຂົ້າມາປະເທດໄທເນາະ. ກະໃນຄວາມຄິດຂອງປອບເປ້ກະຄືແບບວ່າ ຖ້າເຮົາຊິເຂົ້າມາທຳງານຢູ່ໃນເມືອງໄທຢູ່ແລ້ວນີ້ ເຮົາບໍ່ຄວນທີ່ຈະນຳສິ່ງທີ່ມັນຜິດກົດໝາຍ ຫຼືວ່ານຳສິ່ງທີ່ເພິ່ນຕ້ອງຫ້າມເນາະ, ຢ່າງເຊັ່ນແບບວ່າ ມີຫຍັງ ເວົ້າງ່າຍໆ ກໍຄືສິ່ງທີ່ມັນຜິດກົດໝາຍ ຫຼືວ່າສິ່ງທີ່ເພິ່ນຫ້າມນຳເຂົ້າປະເທດເພິ່ນ ຫຼືວ່າອີ່ຫຍັງກໍຕາມເນາະ ທີ່ມັນເປັນສິ່ງທີ່ຜິດກົດໝາຍນີ້ ເຮົາກໍບໍ່ຄວນທີ່ຈະນຳເຂົ້າມາ ຫຼືວ່າບໍ່ຄວນທີ່ຈະລັກລອບເຂົ້າມາເນາະ. ກະອັນນີ້ກະຝາກເຕືອນພີ່ໆນ້ອງໆທີ່ກຳລັງຫຼົງຜິດເນາະ ຫຼືວ່າຜູ້ໃດທີ່ເຄີຍກະທຳໄປແລ້ວນີ້ ຄັ້ງແລກເຈົ້າອາດຈະຫຼຸດລອດເນາະ ຫຼືວ່າເຈົ້າອາດຈະຜ່ານພົ້ນໄປໂດຍດີ, ແຕ່ວ່າຄັ້ງໜ້ານີ້ເຈົ້າອາດຈະບໍ່ໂຊກດີກະມີເນາະ. ແຕ່ວ່າເຈົ້າເຄີຍເຮັດໄປແລ້ວກະຢຸດຊະເນາະ. ອັນນີ້ກະອອກມາເຕືອນພີ່ໆນ້ອງໆເນາະ ຫຼືວ່າທຸກຄົນນີ້ແຫຼະທີ່ກຳລັງຫຼົງຜິດເນາະ. ຖ້າວ່າຄິດທີ່ຈະເຂົ້າມາທຳງານຢູ່ບ້ານເພິ່ນເມືອງທ່ານແລ້ວນີ້ ເຮົາກະເຂົ້າມາໃນຮູບແບບທີ່ຖືກຕ້ອງຕາມກົດໝາຍ ແບບວ່າເຂົ້າມາໂດຍຄວາມຫຍັງເກາະ ບໍລິສຸດເນາະ. ເຮົາກະບໍ່ຄວນນຳສິ່ງທີ່ຕ້ອງຫ້າມ ຫຼືວ່າສິ່ງທີ່ຜິດກົດໝາຍເຂົ້າມາບ້ານເພິ່ນເມືອງທ່ານເນາະ. ເຮົາກະເຂົ້າມາທຳງານຢູ່ບ້ານເພິ່ນນີ້ໂດຍຄວາມຈິງໃຈ ໂດຍຄວາມຊື່ສັດບໍລິສຸດ ອັນບໍ່ມີສິ່ງທີ່ຜິດກົດໝາຍອີ່ຫຍັງໂນ່ນນີ້ນັ້ນເນາະ. ກະເວົ້າງ່າຍໆກະຄືຕຽມຕົວຕຽມໃຈທີ່ຈະເຂົ້າມາແບບວ່າໃຫ້ມັນຖືກຕ້ອງຫັ້ນນະ. ເຮົາກະບໍ່ຄວນທີ່ຈະນຳສິ່ງທີ່ມັນຜິດກົດໝາຍເຂົ້າມາເນາະ. ອັນນີ້ໃນຄວາມຮູ້ສຶກຂອງປອບເປ້ເນາະ. ກະປອບເປ້ເຫັນຄລິບກະ ມັນກະເພິ່ງຜ່ານໄປບໍ່ກີ່ວັນເນາະ ທີ່ມີຄົນແຖວບ້ານ ອັນຢູ່ແຂວງດຽວກັນເນາະ ແຕ່ວ່າຄົນລະບ້ານຄົນລະເມືອງເສີຍໆ ທີ່ເພິ່ນຢູ່ ຄືແບບວ່າຂ່າວເພິ່ນອອກມາແບບວ່າເມືອງໄຊພູທອງ ແຂວງສະຫວັນນະເຂດນີ້ແຫຼະ ທີ່ເພິ່ນ ມີສາວລາວຄົນໜຶ່ງທີ່ນຳສານຄໍລາເຈນອີ່ຫຍັງສັກຢ່າງນີ້ແຫຼະເນາະ ທີ່ຈະນຳເຂົ້າມາຈາກ ສປປ ລາວ ຫຼືວ່ານຳເຂົ້າມາຈາກບ້ານນີ້ແຫຼະ ເຂົ້າມາສູ່ເມືອງໄທເນາະ. ບ່າວເປ້ກໍເວົ້າຖືກແດ່ຜິດແດ່ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເນາະ ເພາະວ່າເຫັນຂ່າວ ມັນກະເພິ່ງເກີດມາບໍ່ກີ່ວັນນີ້ເອງເນາະ ຕາມທີ່ບ່າວເປ້ເວົ້ານັ້ນແຫຼະເນາະພີ່ນ້ອງເນາະ. ຖ້າວ່າເຮົາທີ່ຈະນຳສິ່ງທີ່ມັນຜິດກົດໝາຍເຂົ້າມານີ້ ເຮົາກໍຢ່າຊະເນາະ ອອກມາເຕືອນພີ່ໆນ້ອງໆນີ້ແຫຼະ. ແຕ່ວ່າເຮົາຕັ້ງໃຈທີ່ຈະມາທຳງານແລ້ວນີ້ ເຮົາກໍເຂົ້າມາແບບວ່າດ້ວຍຄວາມບໍລິສຸດໂລດເນາະພີ່ນ້ອງເນາະ ບໍ່ຕ້ອງມີອີ່ຫຍັງທີ່ມັນຜິດກົດໝາຍເຂົ້າມານຳດອກເນາະ. ຖ້າເຈົ້າຈະຄິດແບບວ່ານຳເຂົ້າມາເລັກໆນ້ອຍໆນີ້ກະ ເຖິງມັນຊິເລັກໆນ້ອຍໆ ແຕ່ວ່າມັນເປັນສິ່ງທີ່ຜິດກົດໝາຍນີ້ ເຈົ້າກໍເສຍອະນາຄົດເຈົ້າຄືເກົ່າເນາະ. ບໍ່ວ່າເສຍທັງການທັງງານ ຫຼືວ່າເສຍທັງອີ່ຫຍັງເກາະ ເຂົາວ່າ ເສຍການເສຍງານ ແລ້ວກໍເສຍອະນາຄົດທີ່ຈະຖືກນຳຕົວເຂົ້າໄປສູ່ຫຍັງເກາະ ຄຸກຄຸຕາລາງນີ້ແຫຼະ. ເອົ້າ ກໍເວົ້າຖືກແດ່ຜິດແດ່ ກໍຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ເວົ້າງ່າຍໆກໍຄືເສຍອະນາຄົດເນາະ ຖ້າເຮົາໄດ້ລົງຜິດໄປແລ້ວນີ້ກໍ ຖ້າວ່າເຮົາຖືກຈັບເນາະ ກໍເສຍການເສຍງານ ແລ້ວກໍບໍ່ໄດ້ເຂົ້າມາທຳງານຄືເກົ່າເນາະພີ່ນ້ອງເນາະ. ກໍເຈົ້າອາດຈະຖືກຕັດສິນຈຳຄຸກອີ່ຫຍັງນູ້ນນີ້ນັ້ນຂອງເພິ່ນເນາະ. ອັນນີ້ກໍຝາກມາເຕືອນພີ່ໆນ້ອງໆທີ່ກຳລັງຈະລົງຜິດເນາະ. ຖ້າວ່າບາງຄົນອາດຈະຄິດແບບວ່າ ເອົ້າ ເຮົາຊິເຂົ້າໄປເຮັດງານນີ້ ເຮົານຳໄປເລັກໆນ້ອຍໆນີ້ ກໍຄືຊິບໍ່ເປັນຫຍັງເນາະ ອາດຈະມີຄວາມຄິດແບບນີ້ ຢ່າຊະເນາະ ຢ່າຄິດຊະ ຢ່າຄິດຊະວ່າ ເຮົານຳເຂົ້າມາເລັກໆນ້ອຍໆ ເຮົາອາດຈະບໍ່ເປັນຫຍັງເນາະ. ຜິດເນາະ ຜິດຄືເກົ່າ ເຖິງວ່າມັນຊິບໍ່ຫຼວງຫຼາຍເນາະ ແຕ່ວ່າມັນເປັນສິ່ງທີ່ຜິດກົດໝາຍ ກະຖືກຄືເກົ່າເນາະ. ຖ້າວ່າເພິ່ນຕວດພໍ້ ຫຼືວ່າພົບພໍ້ກັບສິ່ງທີ່ເຈົ້ານຳເຂົ້າມານີ້ ອາດຈະ ເພິ່ນກະຜິດກົດໝາຍຄືເກົ່ານັ້ນແຫຼະ. ເອົ້າ ຈັ່ງໃດກໍຝາກເຕືອນພີ່ໆນ້ອງໆເນາະ ພີ່ໆນ້ອງໆທີ່ກຳລັງລົງຜິດແຫຼະເນາະ ພີ່ນ້ອງເນາະ. ດຽວກໍອາດຈະມີປະເດັນ ຫຼືວ່າປະເດັນດຣາມາຂຶ້ນມາ ແບບວ່າ ໂອ້ ປາຕົວດຽວເນົ່າເບິດຂອງເນາະ ຄົນຄົນດຽວເຮັດຜິດໄປແລ້ວນີ້ ບາງຄົນອາດຈະມີຄວາມຄິດທີ່ແຕກຕ່າງກັນໄປອີກໄດ້ ແບບວ່າ ຄິດແບບວ່າ ຖ້າວ່າຄົນລາວເຮົາເຮັດຜິດຄົນດຽວນີ້ ມັນຈະສົ່ງຜົນກະທົບຕໍ່ຄົນລາວເຮົາທີ່ມາທຳງານຢູ່ໃນເມືອງໄທນີ້ບໍ່ ມາອາດຈະມີຄວາມຄິດແບບນີ້ເນາະ ຫຼືວ່າ ໂອ້ ເປັນນຳຄົນຄົນດຽວນີ້ ເຮັດໃຫ້ຊ່ວຍກັນທັງປະເທດນີ້ ອາດຈະມີຄວາມຄິດອີກແບບນີ້ອີກໄດ໋ເນາະ. ກໍຄືເພິ່ນວ່ານັ້ນແຫຼະ ແບບວ່າປາຕົວດຽວນັ້ນເນົ່າເບິດຂອງເນາະ ດຽວຈະມີປະເດັນດຣາມາອີ່ຫຍັງນູ້ນນີ້ນັ້ນຂຶ້ນມາອີກເນາະ. ບ່າວເປ້ເຊື່ອວ່າເພິ່ນກໍອາດຈະບໍ່ຄິດແບບນັ້ນດອກເນາະ ເພາະວ່າຫຼາຍຄົນນີ້ ຜູ້ໃດທີ່ເຂົ້າມາ ຜູ້ໃດທີ່ກຳລັງທຳງານຢູ່ໃນເມືອງໄທຕອນນີ້ ອາດຈະຮູ້ວ່າ ຄົນໄທເພິ່ນເປັນຈັ່ງໃດເນາະ ເພິ່ນກໍມີ ບໍ່ແມ່ນແບບນັ້ນເນາະ ບໍ່ແມ່ນແບບວ່າ ບາງຄົນອາດຈະຄິດວ່າມັນຈະສົ່ງຜົນກະທົບອີ່ຫຍັງຫຼາຍຢ່າງເນາະ ກໍອາດຈະມີເລັກໆນ້ອຍໆເນາະ ແຕ່ວ່າໃນຄວາມຮູ້ສຶກນີ້ກໍຮູ້ສຶກວ່າເຈົ້ານາຍທີ່ບ່າວເປ້ທຳງານຢູ່ ເພິ່ນກໍເປັນຄົນດີເນາະ ເພິ່ນກໍເປັນຄົນທີ່ຄິດກວ້າງນັ້ນນະ ເພິ່ນກໍບໍ່ໄດ້ຄິດເໝົາລວມແບບນັ້ນເນາະ. ກະຄົນໃດທີ່ເຮັດຜິດກະມີແຕ່ຮັບຜິດຂອງເຈົ້າຂອງນັ້ນແຫຼະເນາະ ກະບໍ່ໝາຍເຖິງວ່າເຮົາຊິພົບພໍ້ກັບຜົນກະທົບທີ່ຄົນບ້ານດຽວເຮົາ ເອີຍ ຄົນບ້ານດຽວກັນເຮັດຜິດເນາະ. ອັນນີ້ກະໃນຄວາມຮູ້ສຶກຂອງບ່າວເປ້ເນາະ ທີ່ເຄີຍພົບພໍ້ມາ. ຈັ່ງໃດກໍຝາກເຕືອນພີ່ໆນ້ອງໆນັ້ນແຫຼະເນາະ ພີ່ນ້ອງເນາະ ກໍບໍ່ມີອີ່ຫຍັງມາກມາຍດອກ. ມື້ນີ້ກໍອອກມາເວົ້າເລັກໆນ້ອຍໆເນາະ ເລັກໆນ້ອຍໆ ຄືເກົ່າຄືເດີມ. ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວ ກໍຝາກໃຫ້ກຳລັງໃຈຄືເກົ່າຄືເດີມເນາະ ພີ່ນ້ອງເນາະ. ໂອ້ຍ ພົບພໍ້ກັນ ຕອນນີ້ກໍ ບ່າວເປ້ກໍຫາກໍຕື່ນນອນພີ່ນ້ອງ ກໍເລີຍເລື່ອນມາເຫັນຄລິບຄລິບໜຶ່ງ ກໍເລີຍຢາກອອກມາເວົ້າເນາະ ເລັກໆນ້ອຍໆເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ ຈັ່ງໃດກໍຝາກໃຫ້ກຳລັງໃຈບ່າວເປ້ຄືເກົ່າຄືເດີມເນາະ. ໄວ້ເຈີກັນໃໝ່ໃນຄລິບໜ້າເນາະ ພີ່ນ້ອງເນາະ. ແລ້ວບ່າວເປ້ກໍຊິຄອຍຫາເວລາເນາະ ຫຼືວ່າຫາອັບຄລິບລົງເລື້ອຍໆເນາະ ເພາະວ່າຊ່ວງນີ້ກໍຍາກນຳວຽກນຳງານນີ້ແຫຼະ. ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າຄືເດີມເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ຕ່າງໆປະເທດທີ່ເຫັນຄລິບບ່າວເປ້ແລ້ວ ກໍໃຫ້ກຳລັງ ໃຈຄົນລະໜຶ່ງໄລ ໜຶ່ງກຳລັງໃຈຄືເກົ່າຄືເດີມເນາະ. ໄວ້ເຈີກັນໃໝ່ເນາະ ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີ. ພາບສຽງອາດຈະບໍ່ຊັດເຈນ ອາດຈະເວົ້າຖືກແດ່ຜິດແດ່ ຫຼືວ່າບໍ່ເປະ ອາດຈະເວົ້າຫຍັງກໍບໍ່ຄົບຖ້ວນ ຫຼືວ່າບໍ່ຊັດເຈນເນາະ ກໍຕ້ອງຂໍໂທດຂໍອະໄພເນາະ. ຖ້າວ່າເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ກໍບໍ່ໄດ້ມີເຈດຕະນາອີ່ຫຍັງທີ່ຈະມາໃສ່ຮ້າຍຄົນບ້ານເຈົ້າຂອງດອກເນາະ ແຕ່ວ່າອອກມາເຕືອນຊື່ໆເນາະ ອອກມາເຕືອນ ຫຼືວ່າບໍ່ເປະກໍບໍ່ໄດ້ມີເຈດຕະນາທີ່ຈະມາເວົ້າໃສ່ຄົນບ້ານດຽວກັນເນາະ ຫຼືວ່າຄົນແຂວງດຽວກັນອີ່ຫຍັງຈັກຢ່າງເນາະ ແຕ່ວ່າເປັນຄົນແຂວງດຽວ ແຕ່ວ່າຄົນລະໝູ່ບ້ານຊື່ໆ ກໍບໍ່ໄດ້ມີເຈດຕະນາທີ່ຈະອອກມາໃສ່ຮ້າຍ ຫຼືວ່າມາຕອກຢ້ຳເນາະ ກໍພຽງແຕ່ອອກມາເຕືອນພີ່ໆນ້ອງໆທີ່ຈະກຳລັງຫຼົງຜິດເນາະ ຫຼົງຜິດທີ່ຈະກຳລັງຫຼົງທີ່ຈະນຳສິ່ງທີ່ມັນຜິດກົດໝາຍເຂົ້າມາບ້ານເພິ່ນເມືອງທ່ານນີ້ແຫຼະ ອອກມາເຕືອນວ່າຢຸດຊະເນາະ ຢຸດຄິດທີ່ຈະນຳສິ່ງທີ່ມັນບໍ່ດີເຂົ້າມາບ້ານເພິ່ນເມືອງທ່ານເນາະ. ຖ້າວ່າເຮົາຄິດຈະມາທຳງານ ເຮົາກະມາໂດຍຄວາມຖືກຕ້ອງກໍພໍເນາະ ພີ່ນ້ອງເນາະ. ກໍຕາມນັ້ນແຫຼະເນາະ ພີ່ນ້ອງເນາະ. ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ ເວົ້າຫຼາຍໃຈຫາງເນາະ ໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍບໍ່ມີອີ່ຫຍັງມາກມາຍຄືເກົ່າຄືເດີມເດີພີ່ນ້ອງເດີ. ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າເນາະ ພີ່ນ້ອງເນາະ. ໄວ້ເຈີກັນໃໝ່ພີ່ນ້ອງ ບາຍບາຍ.